ປະຊຸມມອບຄວາມຮັບຜິດຊອບໃນການສ້າງຕັ້ງວິທະຍາໄລພະລາທິການປ້ອງກັນຄວາມສະຫງົບ ໄດ້ຈັດຂຶ້ນໃນວັນທີ 17 ທັນວາ 2025 ເປັນປະທານໂດຍ ພົນຈັດຕະວາ ຄອນສະຫວັນ ສົມພະໄຊ ຮອງລັດຖະມົນຕີ ຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ, ມີຕາງໜ້າຫ້ອງວ່າການກະຊວງ, ກົມໃຫຍ່, ວິທະຍາຄານ, ກອງບັນຊາການ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ພັນໂທ ພອນສະຫວັດ ໄຊຍະສານ ຮອງຫົວໜ້າກົມກໍ່ສ້າງກຳລັງ ກົມໃຫຍ່ການເມືອງປ້ອງກັນຄວາມສະຫງົບ ໄດ້ຜ່ານບົດວິພາກກ່ຽວກັບການສ້າງຕັ້ງວິທະຍາໄລພະລາທິການປ້ອງກັນຄວາມສະຫງົບ ໃຫ້ຮູ້ວ່າ ວິທະຍາໄລພະລາທິການປ້ອງກັນຄວາມສະຫງົບ ແມ່ນຕັ້ງຢູ່ບ້ານດ່ານຊີ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ຈຸດປະສົງກໍເພື່ອກໍ່ສ້າງນາຍຕຳຫຼວດທີ່ມີຄວາມຮັບຮູ້ເຂົ້າໃຈຕໍ່ແນວທາງການເມືອງຂອງພັກ, ກົດໝາຍຂອງລັດ, ສິລະປະຍຸດ, ຍຸດທະວິທີ, ວຽກງານວິຊາສະເພາະຂອງກຳລັງປ້ອງກັນຄວາມສະຫງົບ, ເວົ້າສະເພາະແມ່ນວິຊາສະເພາະພະລາທິການປ້ອງກັນຄວາມສະຫງົບ, ການນຳໃຊ້ທັກສະດ້ານຕ່າງໆເຂົ້າໃນການປະຕິບັດໜ້າທີ່ວຽກງານວິຊາສະເພາະໄດ້ຢ່າງມີປະສິດທິຜົນສູງ, ມີຄວາມຮູ້, ຄວາມສາມາດໃນການນຳໃຊ້ເຕັກໂນໂລຊີ ແລະ ພາສາຕ່າງປະເທດ ເຂົ້າໃນການປະຕິບັດໜ້າທີ່ວຽກງານທີ່ຕົນຮັບຜິດຊອບ, ທັງເປັນການພັດທະນາສຶກສາຂອງກຳລັງປ້ອງກັນຄວາມສະຫງົບ ໃຫ້ທຽບທັນກັບການສຶກສາຂອງແຫ່ງຊາດ, ການສຶກສາໃນລະດັບພາກພື້ນ ເພື່ອຕອບສະໜອງຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງຂອງກຳລັງປ້ອງກັນຄວາມສະຫງົບສະເພາະໜ້າ ແລະ ຍາວນານ. ໃນກອງປະຊຸມໄດ້ຜ່ານຂໍ້ຕົກລົງຂອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ວ່າດ້ວຍການອະນຸມັດສ້າງຕັ້ງວິທະຍາໄລພະລາທິການປ້ອງກັນຄວາມສະຫງົບ, ຂໍ້ຕົກລົງວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບຊີ້ນຳລວມ ໃນການກໍ່ສ້າງວິທະຍາໄລພະລາທິການປ້ອງກັນຄວາມສະຫງົບ, ຂໍ້ຕົກລົງວ່າດ້ວຍການແຕ່ງບັນດາອະນຸກຳມະການໃນການສ້າງວິທະຍາໄລພະລາທິການປ້ອງກັນຄວາມສະຫງົບ, ຜ່ານຮ່າງແຜນເຄື່ອນໄຫວສ້າງຕັ້ງວິທະຍາໄລພະລາທິການປ້ອງກັນຄວາມສະຫງົບ ແລະ ລາຍງານການກໍ່ສ້າງວິທະຍາໄລພະລາທິການປ້ອງກັນຄວາມສະຫງົບ.